ເດັກນ້ອຍ ໂອ້ ເດັກນ້ອຍມັກມາຫຼິ້ນຢູ່ນີ້ເນາະ. ໂດຍ. FC ໄປເດ້ລູກ. FC ບ່າວຍາວບໍ່? ໂດຍ. ມາແຕ່ໃສນີ້ນາງ? ກະມາແຕ່ເບິ່ງເຂົາໄມ້ນີ້. ບໍ່ ເຈົ້າມາແຕ່ໃສກັບບ່າວຍາວນີ້? ຕັກນ້ຳ. ຊວນໄປຕັກນ້ຳ. ບ່າວຍາວຊວນໄປຕັກນ້ຳ. ໂດຍ. FC ວ່າໃຜມາຫານ້ອງເພິ່ນນັ້ນ ຖ້າບໍ່ມາເຫັນອັນນັ້ນ ຫຍັງເກາະ ບໍ່ເຫັນນ້ຳສ້າງນັ້ນ ມາບໍ່ຮອດນ້ອງເພິ່ນເດີວ່າ. ບໍ່ໄດ້ເຫັນຈັກເທື່ອເລີຍ ບໍ່ໄດ້ເຫັນ. 47 ແຜ່ນ 47 ແຜ່ນ ພີ່ນ້ອງເນາະ. ເອົ້າ ພີ່ນ້ອງເອີຍເນາະ ຢູ່ກັບນ້ອງເຕ້ຍຄືເກົ່າ. ບໍ່ແມ່ນເຈົ້າເຕ້ຍດອກ ແຕ່ວ່າສູງ. ເອົ້າ ທັກທາຍກັບສະບາຍດີ. ໂດຍ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງອີກລອບໜຶ່ງ ພີ່ນ້ອງເອີຍເນາະ. ວ່າຊິຕໍ່ຈາກຄລິບທີ່ແລ້ວ ພີ່ນ້ອງເອີຍ ວ່າຊິໄປເບິ່ງໄມ້. ໂດຍ. ລະວ່າຊິພາເຈົ້າໄປເບິ່ງໄມ້ເນາະ ລະວ່າຊິໄປເບິ່ງໄມ້ນີ້ແຫຼະ ເພາະວ່າໄດ້ຍິນເຈົ້າເວົ້າວ່ານະ ເພິ່ນໂສ້ເພິ່ນບໍ່ໄດ້ຊື້ຊ້ຳບໍ່? ໂດຍ. ເຈົ້າວ່າເພິ່ນຢາກໄດ້ເງິນຊື້ໂສ້ອີກບໍ່ຈັກເນາະ ພີ່ນ້ອງເນາະ. ໂດຍ. ໄປຊະ ເພື່ອເປັນການບໍ່ເສຍເວລາ ພີ່ນ້ອງເອີຍ. ໂດຍ. ຍາມມັນຄ່ຳມັນມືດເນາະ ຢ້ານວ່າເພິ່ນ ໂດຍ ຈະໄດ້ເງິນຊື້ໂສ້ ເພາະວ່າເມື່ອຄືນນີ້ບໍ່ພໍຕິ. ໂດຍ. ໃຜເປັນຄົນໄປຊື້? ລ້ຽງກັບຂ້ອຍ. ເຈົ້າໄປຊື້ນ້ຳມັນບໍ່? ໂດຍ. ເຈົ້າຊື້ມາຫຼາຍບໍ່? ກະຫຼາຍ ກະປະມານໃຫ້ສ່ຳໃດເຂົາໃຫ້ເງິນກະສ່ຳນັ້ນລະ ຊື້ເບິດ. ອັນເຈົ້າ ເພິ່ນເອົາເງິນໃຫ້ເຈົ້າໄປຊື້ຈັກແສນ? ກະ ຈັກຢູ່ບໍ່? ບໍ່ວ່າຊິບໍ່ຈື່. ບໍ່ ໃຫ້ລີງເປັນຄົນຈັບເງິນ. ໃຜເປັນຄົນຈັບເງິນ? ລີງ. ຮະ? ນ້ອງລີງ ນ້ອງຢ້ານເສຍ ຄັນໃຫ້ ໃຜນ້ອງລີງ? ຖ້າລີງຜູ້ຊາຍ ລີງໄປນຳຜູ້ຊາຍ ທີ່ມາສ່ອງເມື່ອກີ້ນີ້ບໍ່? ຮະ? ໂດຍ. ຢູ່ຫັ້ນເຂົາເລື່ອຍໄມ້. ບໍ່ວ່າເຈົ້າກໍຊິບໍ່ຮູ້ ມື້ໜ້າມື້ຫຼັງເຈົ້າຈັບເບິ່ງ ເຈົ້າເບິ່ງເງິນນຳເດີ ເວລາໄປຊື້ເຄື່ອງຊື້ຂອງວ່າເທົ່າໃດເນາະ. ໂດຍ. ເວລາລາວບ່າວມາຖາມແລ້ວ ເຈົ້າຈັ່ງຕອບອັນລາວບ່າວໄດ້ເດີ. ໂດຍ. ເນາະ ຄັນລາວບ່າວມາຖາມເຈົ້າຈັ່ງຕອບລາວບ່າວໄດ້ ເພາະວ່າເລື່ອງເງິນເລື່ອງຄຳເນາະ ມັນບໍ່ໄດ້ວ່າໃຜດອກພີ່ນ້ອງເອີຍ ມັນບໍ່ເຂົ້າໃຜອອກໃຜເດີລູກເດີ. ໂດຍ ໂດຍ. ໂອ້ຍ ເພິ່ນເລີກຄ່ຳຢູ່ເນາະ. ໂດຍ. ແງນໆຢູ່. ເຮົາເປັນຄົນຊື້ກັບລີງ. ມັນຕຸກໜຶ່ງ 120,000. ຮະ? ຕຸກໜຶ່ງຕົ້ນນ້ຳມັນດຳ ເພາະວ່າຊື້ 120,000 ອັດ ຄັນນ້າບ່າວຖາມຢູ່ຫັ້ນ ນ້າບ່າວຊິຮູ້. ຄືລາວບ່າວຖາມ ລາວບ່າວຊິຮູ້ບໍ່? ໂດຍ. ສາທຸ ບໍ່ໄກປານໃດພີ່ນ້ອງເອີຍ ໝ່ອງເຮົາໄປກັນເນາະ ພໍໄປພໍມາຢູ່ເນາະ. ຈະມາແລ້ວເທື່ອໜຶ່ງຕິ? ໂດຍ. ເຈົ້າໄປຊ່ອຍເພິ່ນກວດອັນວ່າອັນນັ້ນບໍ່? ໂດຍ. ກວດຂີ້ເຫຍື້ອບໍ່? ໂດຍ. ກວດເປັນຢູ່ບໍ່? ເປັນ. ຂີ້ເຫຍື້ອ ອັນວ່າເຮົາຕ້ອງປັດກວດຂີ້ເຫຍື້ອພີ່ນ້ອງເອີຍເນາະ. ໂດຍ. ມີ FC ຄອມເມັນເຂົ້າມາຢູ່ ພີ່ນ້ອງເອີຍເນາະ ເລື່ອງໄມ້ ພີ່ນ້ອງເອີຍເນາະ. ວ່າຢາກໃຫ້ທາງປະຕູລາວນອນເຝົ້າເນາະ ບໍ່ເຝົ້າກໍໄດ້ດອກ ແລ້ວແຕ່ເພິ່ນເນາະ ເພິ່ນວ່າເພິ່ນໄວ້ໃຈ ເພິ່ນວ່າເພິ່ນໄລ່ເນາະ ພີ່ນ້ອງເອີຍ. ໂດຍ. ເພິ່ນວ່າບ້ານເມືອງເພິ່ນບໍ່ມີຄົນລັກດອກ. ບ້ານເຈົ້າມີຄົນຂີ້ລັກບໍ່ລູກ? ຫຼາຍ. ຫຼາຍບໍ່? ຫຼາຍ. ເຈົ້າບໍ່ຢ້ານເພິ່ນມາລັກໄມ້ເຈົ້າບໍ່? ກະຢ້ານຢູ່. ກະຢ້ານຢູ່ບໍ່? ໂດຍ. ຢ້ານເພິ່ນມາລັກໄມ້ລັກຕອກເຈົ້າຫັ້ນແຫຼະ. ໂດຍ. ແຖວນີ້ແຮງຫຼາຍຄົນຂີ້ລັກ ແບບຫຼາຍຄົນ. ລະວັງເຂົາແຫວກໄປ. ເຂົາແຫວກໄປລະວັງໂລດເຈົ້າ ບໍ່ແຮງ ເບິດ. ຄັນແຫວກໄປລະເບິດ ເຂົາຊິເວົ້າ. ຮະ? ເຂົາວ່າຄັນເຂົາແຫວກໄປລະ ເບິດຄຳຊິເວົ້ານຳ ໂດຍ ຜູ້ເອົາຫັ້ນ. ແບກກໍແບກໂຕທ່ອນໄຄດອກເນາະ. ໂດຍ ໂຕບໍ່ທັນໄດ້ຜ່າເນາະ. ໂດຍ ແບກໂຕເພິ່ນຜ່າແລ້ວໄວຄືກັນແຫຼະເນາະ. ເດັກນ້ອຍ ເດັກນ້ອຍມັກມາຫຼິ້ນຢູ່ນີ້ເນາະ. ໂດຍ ໄປເດີລູກ. FC ບ່າວຍາວບໍ່? ໂດຍ ໄປ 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 ສະບາຍດີ ໂດຍ ສະບາຍດີ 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 ຮັບ ໂດຍ ສະບາຍດີ FC ບ່າວຍາວ FC ບ່າວຍາວຫຼາຍ FC ແມ່ນ ພີ່ນ້ອງ ມາແຕ່ໃສນີ້ນາງ? ກະມາແຕ່ບຶງຄອຍໄມ້ນີ້. ບໍ່ ເຈົ້າມາແຕ່ໃສກັບບ່າວຍາວນີ້? ຕັກນ້ຳ ເພື່ອນໄປຕັກນ້ຳ. ບ່າວຍາວຊວນໄປຕັກນ້ຳ. ໂດຍ FC ວ່າໃຜມາຫານ້ອງເພິ່ນນັ້ນ ຖ້າບໍ່ມາເຫັນອັນນັ້ນ ຫຍັງເກາະ ບໍ່ເຫັນນ້ຳສ້າງນັ້ນ ມາບໍ່ຮອດນ້ອງເພິ່ນເດີວ່າ. ບໍ່ໄດ້ເຫັນຈັກເທື່ອເລີຍ ບໍ່ໄດ້ ອ້າຍຍັງບໍ່ໄດ້ເຫັນຈັກເທື່ອຢູ່. ໄປເບິ່ງບໍ່? ໄປເມືອເບິ່ງບໍ່? ກໍຢາກຈອງໂຕເລີຍເດີ ຈັກໜ້ອຍເດີ. ໂອເຄ ໂອເຄ ເປັນຫຍັງ ຖ້າວ່າເພິ່ນກໍໄດ້ເນາະ. ອັນວ່າເພິ່ນຊື້ມາເບິດແລ້ວບໍ່? ຄ່າແຕ່ໂສ້ ມັນບໍ່ພໍໂສ້ ບໍ່ພໍໂສ້. ແຕ່ວ່າເອົາລົງມາໃຫ້ແລ້ວ. ອໍ ລາວຊື້ນ້ຳມັນ ລາວຊື້ນ້ຳມັນມາເປັນການເລີຍ. ຕອນແລກຂ້ອຍຊື້ເຄື່ອງການເດ້ ແຕ່ກໍຢ່າແລ້ວ ເອົາລົງໃຫ້ແລ້ວ ພໍແລ້ວ. ໂອເຄ ໂອເຄ ມັນຍັງໄມ້ກະສັ້ນເບິດບໍ່? ໄມ້ກະສັ້ນເບິດ ເບິດແບັດ ແບັດເບິດ. ຂອງຂ້ອຍຍັງຢູ່. ໂອເຄຊະ ແລ້ວມັນໄດ້ຈັກແຜ່ນແລ້ວນີ້ ມາ ນີ້ລະ. ໂອເຄ ດຽວຂ້ອຍໄປນັບເບິ່ງກ່ອນ. ໄປນັບເບິ່ງ ໄປ ຈະເມືອໄປ ໄປ ອ້າຍຊິ ສະບາຍດີກ່ອນເດີ ສະບາຍດີກ່ອນນະ. ໂດຍ ສະບາຍດີ ສະບາຍດີ. ໄປ ໄປ. ໂອ້ ມີແຮງຫູເດ້. ບ່າວນົງເມືອບໍ່ ຄືຢູ່ພີ້ ຕາຂ້ອຍໄວ້ຜູ້ດຽວອີກແລ້ວບັດນີ້. ຮະ? ບໍ່ ບໍ່ເປັນຫຍັງ ເວົ້າຫຍອກຊື່ໆ ເມື່ອວານນີ້ຂ້ອຍກໍຍັງຢູ່ຜູ້ດຽວ. ໂອເຄ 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 ໂດຍ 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 ໄປ ໄປ ໄປ. ຮະ? ອັນນີ້ບໍ່? ບໍ່ມີ. ເມື່ອຄືນນີ້ຂ້ອຍຍັງຍ່າງມາຜູ້ດຽວເນາະ ເປັນຫຍັງ? ໄປ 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 ເມືອນຳລາວໂລດ ບໍ່ມີຫຍັງ. ໂອເຄ ໂອເຄ ບ່າວນົງ. 47 ແຜ່ນ 47 ແຜ່ນ ພີ່ນ້ອງເນາະ. ຍຸງຫຼາຍບໍ່? ພັກກ່ອນ ພັກກ່ອນແລ້ວ ພັກເບຣກກ່ອນນິດໜຶ່ງ ເນາະ ພັກເບຣກກ່ອນ ພັກເບຣກກ່ອນ ດຽວເຄື່ອງລັດໝົດແລ້ວເນາະ ຕ້ອງບໍ່ແມ່ນເຄື່ອງເດ້ ອັນໃດຈັກ ອັນນີ້ໄມ້ 5 ຄູນ 10 ບໍ່? ອັນນີ້ບໍ່? ໄມ້ຫຍັງ? ອັນນີ້ທຳອິດເຮົາຕີຕັບເປັນໄມ້ຄ້າງ ແຕ່ວ່າມັນເຫຼືອ ບາດນີ້ໄມ້ຄ້າງເຫຼືອແລ້ວຫົກໂຕ ບາດນີ້ຂ້ອຍກໍເລີຍເຮັດເປັນໄມ້ຄາວ 5 ຄູນ 13. ໄມ້ 48 ນີ້ຜ່າແລ້ວບໍ່? 18 ບໍ່? ຍັງ ຍັງ 18 ນະຍັງເນາະ 5 ຄູນ 10 ໂຕນັ້ນບໍ່? ແມ່ນໆ ອໍ ເອີ ແມ່ນແຫຼະ ໂຕນີ້ມັນ 5 ຄູນ 10. ແຕ່ວ່າຄັນໄມ້ຄາວນີ້ບໍ່ເຮັດເລີຍກໍໄດ້ນະ ໄມ້ຄາວ. ເປັນແນວໃດ? ເຮົາເຮັດ 5 ຄູນ 10 ເລີຍ ໃສ່ອັນດຽວກັນເລີຍ. ມັນລື່ນກັນໜ້ອຍດຽວເນາະ. ແມ່ນ ລື່ນກັນໜ້ອຍໜຶ່ງ. ບໍ່ເຮັດເລີຍບາດນີ້ ເຮັດແຕ່ 5 ຄູນ 10 ແລ້ວກໍກັບອັນ 6 ຄູນ 12 ເອີ 6 ຄູນ 13 ໄມ້ຄ້າງ. 5 ຄູນ 10 ນີ້ເຮົາໄດ້ໃສ່ຫຼາຍແນວ ໄດ້ໃສ່ໄມ້ຄາວ ທັງໄມ້ຈີຫຍອກຈີຍົວໄປຈັ່ງຊັ້ນແຫຼະ. ໂອ້ ໂອ້ ໃສ່ນະ ກໍເລີຍບໍ່ໄດ້ເຮັດໄມ້ຄາວ ເອີ ບໍ່ໄດ້ເຮັດເລີຍໄມ້ອັນ 48. ແຕ່ບໍ່ເຮັດກໍໄດ້. ທາງບ່າວຍາວກໍບໍ່ຄ່ອຍຮູ້ປານໃດພີ່ນ້ອງເນາະ ເລື່ອງອາໄຫຼ່ເຮືອນຊານເນາະ. ໂດຍ ຈັກເພິ່ນເອີ້ນອີ່ຫຍັງແດ່ພີ່ນ້ອງເນາະ ໄມ້ຂາວ ໄມ້ສີຍົວ ໄມ້ຕົງ ໂອ້ ແມ່ນ ກໍມີຫຼາຍ ມັນມີຫຼາຍຊື່ເນາະ. ແມ່ນໆ ເອີ້ນຫຼາຍອັນຫຼາຍຢ່າງພີ່ນ້ອງເອີຍ. ຍຸງຫຼາຍເນາະ ມີຢູ່ເດ້ຍຸງນີ້. ແມ່ນແຫຼະ ຊື້ແລງໆນີ້ມີແລ້ວ. ເອີ ຊື້ແລ້ວບໍ່ອ້າຍນ້ຳມັນ? ຊື້ແລ້ວ ນ້ຳມັນນີ້ອ້າຍຊື້ 600,000 ໂສ້ນີ້ບໍ່ໄດ້ຊື້ເລີຍ. ໂສ້ບໍ່ໄດ້ຊື້? ບໍ່ໄດ້ຊື້. ແຕ່ວ່າຊື້ຫຍັງແດ່ຊະ? ຊື້ນ້ຳມັນນີ້ 600,000 ຢ້ານວ່າບໍ່ພໍ ໂສ້ຍັງໃສ່ໂສ້ເກົ່ານີ້ ຂາດແລ້ວ ຢ້ານນີ້ສອງເທື່ອລະຂາດ ຕໍ່ເອົານີ້. ຂາດ ຕໍ່ເອົາ. ແມ່ນ ບາດນີ້ຊື້ລິນດຳຫັ້ນສອງຕຸກ ກະວ່າພໍເລີຍ ຄັນລິນດຳນີ້ເບິດໄມ້ແຖວນີ້. ຊື້ແລ້ວບໍ່ລິນດຳ? ຊື້ແລ້ວສອງຕຸກ 200,000. ໂອ້ ແລ້ວກໍຊື້ເຫຼັກຊີເບິດເທົ່ານັ້ນ ແລ້ວກໍໃສ່ນ້ຳມັນລົດ ແລ້ວກໍຢາງຮົ່ວ ເພິ່ນຖືຢາງລົດນ້ອງຊາຍເພິ່ນໄປຊື້ ໃສ່ນ້ອງຊາຍໄປຊື້ ຂ້ອຍເຫຼືອແຕ່ເສົາ ນ້ຳມັນຕົວຍັງເຫຼືອແຕ່ເສົາ. ຂາດແຕ່ໂສ້. ແມ່ນ ຂາດແຕ່ໂສ້ ແຕ່ວ່າອັນ ທາງບ່າວນົງບໍ່? ແມ່ນ ທາງບ່າວນົງ ທາງນ້ອງຊາຍນົງລາວໃຫ້ 450,000 ກີບ. ໂອ້ ຊື້ໂສ້ອີກ. ເອົາ ພີ່ນ້ອງເອີຍເນາະ ໂອ້ຍ ແມ່ງຂະໜາດຫຼາຍແທ້ເນາະ ຖືວ່າ ມື້ອື່ນເຮົາຍັງບໍ່ໄດ້ມາ ບໍ່ໄດ້ມາເດີມື້ອື່ນເດີ. ຢ້ານຊຸມເຮົາໄປ ຢ່າງເຮົາກໍບໍ່ຮູ້ເສັ້ນທາງບ້ານກະລຶມ ກະລິມພຸ້ນ ພີ່ນ້ອງເນາະ. ອ້າຍຈັກຢູ່ບໍ່ ເມືອງຂຽນ ເມືອງກະລຶມ? ບໍ່ ບໍ່ເຄີຍຮູ້ ບໍ່ເຄີຍໄປຄືກັນ ແຕ່ວ່າໄດ້ຍິນຊື່ໆ. ບໍ່ເຄີຍບໍ່? ເອົ້າ ອັນນີ້ໃຫ້ອ້າຍໄປຊື້ M100 ກິນນັ້ນແຫຼະເນາະ. ໂດຍ ສ່ວນໂຕເຈົ້າເດີ ອັນນີ້ກໍເງິນສ່ວນໂຕເຮົາຄືເກົ່າຫັ້ນແຫຼະ ພີ່ນ້ອງເນາະ. ເປັນນ້ຳຈິດນ້ຳໃຈເຮົາແຫຼະ ບໍ່ດົງບໍ່ຫຼາຍກະນ້ຳໃຈ ພີ່ນ້ອງເນາະ. ຊ່ອຍກັນ ໄປຈັກຊິເປັນແນວໃດ ເຈົ້າວ່າ ເຈົ້າຈັກຈຶ່ງວ່າຖາມເສັ້ນທາງນຳເຈົ້າ. ບໍ່ ບໍ່ຮູ້ຄືກັນ. ບໍ່ຮູ້ບໍ່? ເຄີຍໄດ້ຍິນຊື່ໆ ແຕ່ບໍ່ເຄີຍໄປຈັກເທື່ອ. ກໍຊິມີຢູ່ຜູ້ຮູ້ຈັກ ຈັກເຂົາຊິໄປຈັກບໍ່ ຄັນວ່າພວກນ້ອງໜຸ່ມຊວນເຂົາໄປ. ບໍ່ ຍັງວ່າເຈົ້າຈັກເສັ້ນທາງ ຄ້າຍໆວ່າ ບໍ່ ເສັ້ນທາງມັນເປັນແນວໃດ ມັນໂຫດບໍ່ນະ? ຈັ່ງວ່າເດ້ ບໍ່ເຄີຍໄປເມືອງກະລຶມຈັກເທື່ອ. ເຈົ້າເຄີຍໄປບໍ່ ເມືອງເສັ້ນເພິ່ງກະລຶມນະ? ເຄີຍໄປ. ເອີ ແຕ່ກີ້ນີ້ພວກພໍ່ເຖົ້າເຄີຍໄປ. ບໍ່ ເສັ້ນທາງງາມບໍ່ຕູ້? ບໍ່ງາມ ບໍ່ງາມເສັ້ນທາງ. ເອີ ດີໆ ຄູ່ມື້ນີ້ບ້ານໂຕຄືລະຊາວລ້ານເວົ້າກັນ ບໍ່ ເສັ້ນທາງບໍ່ຮອດ ເຂົາຍາກ. ບໍ່ຮອດບ້ານຍ່າງເອົາອີກ. ຍ່າງເອົາ. ປາດໂທ້ ເສັ້ນທາງນີ້ ທາງພວກຂ້າມາ ໃຜກໍວ່າຢາກໃຫ້ຖອຍພີ່ນ້ອງເນາະ ແຕ່ວ່າລອງເບິ່ງຊິໄປຈັ່ງໃດເນາະ ຊິໄປຮອດສຸດສ່ຳໃດເນາະ. ອັນນີ້ເອົາຈັກເສັ້ນໄດ້ນີ້ ອ້າຍໄມ້ນີ້? ອັນນີ້ບໍ່? ແມ່ນ. ອັນນີ້ນີ້ກະວ່າປະມານ ຄັນເປັນໄມ້ຂາວນີ້ຊິຕົກຢູ່ປະມານ 60 ເສັ້ນ. ຕອນນີ້ເຈົ້າຜ່າໄດ້ຈັກເສັ້ນແລ້ວໄມ້ຕອກນີ້? ໄມ້ແປ້ນນີ້ 47 ເນາະ. 47 ໄມ້ ພໍແລ້ວບໍ່? ພໍແລ້ວບໍ່ໄມ້ແປ້ນ? ຍັງ ຍັງ ບໍ່ທັນພໍ. ບໍ່ພໍເດ້ ໄມ້ແປ້ນຍັງບໍ່ທັນພໍ. ຍັງຫຼາຍຢູ່ ໄມ້ແປ້ນນີ້ປະມານຍັງຢູ່ ປະມານວ່າ 100 ແຜ່ນວ່າຊັ້ນຊະ ຕ່ຳ 100 ແຜ່ນ ຊິພໍເຖິງແປດ. ບາດນີ້ເວົ້າເລື່ອງປະເພດເສົາເດ້ ບາດນີ້ມີບໍ່ເສົາ? ເສົາມີແລ້ວ. ເສົາຢູ່ໃສ? ແມ່ນ ເຈົ້າຂອງລາວວ່າມີແລ້ວເສົາ. ມີ ເສົາຢູ່ເຮືອນບໍ່? ຂຶ້ນມານັ້ນໄດ້ ສະເຕີບ ບັງຄອຍສະເຕີບ. ໂອ້ ຢູ່ ຍັງຢູ່ປ່າ. ຜ່າລະບໍ່? ແລ້ວ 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 ເປັນຮູບແບບສຳເລັດຮູບແບບວ່າຊັ້ນຊະ. ໄລ່ເບິດແລ້ວ. ແມ່ນ. ເກົ້າຕົ້ນເນາະ. ແມ່ນ ເກົ້າຕົ້ນ. ຈ້າ ຈ້າ ພີ່ນ້ອງເອີຍ. ເອົາ ຈັ່ງໃດອ້າຍຈັ່ງພາເດີ ແປັບໜຶ່ງເດີ. ມັນຂໍມາເບິ່ງໄມ້ເບິ່ງຕອກທາງນີ້ກ່ອນ ພີ່ນ້ອງເອີຍເນາະ ໄດ້ຈັກເສັ້ນຈັກອັນລະ. ໄມ້ແປ້ນີ້ລາວຂຽນໄວ້ໄດ້ 47 ເສັ້ນ ພີ່ນ້ອງເອີຍເນາະ. ສ່ວນອັນນີ້ ອັນນີ້ຊິເປັນໄມ້ ອັນນີ້ເພິ່ນເອີ້ນໄມ້ຫຍັງນີ້ອ້າຍ? ໄມ້ມະກອງ. ບໍ່ ອັນຊື່ມັນນະ. ອັນນີ້ບໍ່? 5 ຄູນ 10 ອັນນີ້ 5 ຄູນ 10 ບໍ່ໂຕນີ້? ແມ່ນ ຍາວ 3 ແມັດ 10 ເຊັນ. 5 ຄູນ 10 ໃສ່ໄດ້ເບິດທຸກຢ່າງ ຢາກໃສ່ຄ້າງ ໃສ່ຂາວ ໃສ່ ໂອ້ ບໍ່ໃສ່ຄ້າງບໍ່ໄດ້ ໃສ່ຂາວ ໃສ່ສີຍົວ ໃສ່ໄມ້ຕົງໄດ້ເບິດ. ອັນນີ້ຊິເປັນໄມ້ຄ້າງເດີນີ້ເດີ ໄມ້ຄ້າງເບິດນີ້. ໄມ້ຄ້າງບໍ່? ແມ່ນ. ອໍ ແຕ່ວ່າມັນຊິເຫຼືອແລ້ວ ຂ້ອຍຕີຕັບໄມ້ຄ້າງເບິດນີ້. ອັນນີ້ເປັນໄມ້ຂາວ ຢູ່ເບື້ອງລຸ່ມນີ້ໄມ້ຂາວ. ໂດຍ ໂດຍ ນີ້ໄມ້ຂາວ ມັນຊິນ້ອຍ 5 ຄູນ 10 ຄືກັນນີ້. ໃຊ້ໄດ້ທຸກຢ່າງວ່າຊັ້ນຊະ ສະເພາະເຮືອນ. ເຮົາກໍບໍ່ຄ່ອຍຮູ້ເລື່ອງໄມ້ປານໃດດອກພີ່ນ້ອງ ເລື່ອງອາໄຫຼ່ເຮືອນ ຍາວກໍຕັດໄດ້. ເຮົາກໍບໍ່ຄ່ອຍຈັກປານໃດເລື່ອງໄມ້ເລື່ອງຕອກເລື່ອງນັ້ນ. ຄັກຢູ່ພີ່ນ້ອງເອີຍເນາະ ອັນ ຖືວ່າໄວຢູ່ເນາະ ລາວກໍໄວເຕີບຢູ່ພີ່ນ້ອງເອີຍ. ເລື່ອງວານນີ້ລາວກໍປ້ຳຕົວນັ້ນລົງຈົນວ່າເປັນໄມ້ແປ້ນເບິດຮຽບຮ້ອຍແລ້ວເນາະ. ໂດຍ ໂດຍ ຊິຜ່າຄອນໄດ້ບັດນີ້ ເຮັດໄມ້ແປ້ນຕົວນັ້ນບໍ່? ແມ່ນໆ ຕົວນັ້ນກໍຊິເຮັດໄມ້ແປ້ນ. ອັນນີ້ຊິເອົາລົງອີກຢູ່ບໍ່ນີ້? ອັນນີ້ບໍ່? ໃນໃຈກໍຢາກເອົາລົງແຫຼະ ແຕ່ວ່າ ມັນຍາກເນາະ. ມັນຍາກ ລົງນີ້ມັນຕ້ອງທັບທາງນີ້. ແມ່ນ ເພາະວ່າຢູ່ບ້ານເຮົາກໍມີໄມ້ເດ້ ໄມ້ທັບເອົາລົງຈັ່ງຊີ້ແຫຼະ. ຊ່ວງເດືອນ ປະມານເດືອນ 2 ກໍເລີຍບໍ່ກ້າ ທຸກຄົນຄືບໍ່ກ້າເດ້ ຢ້ານ. ຖ້າມາລົງມັນຕ້ອງທັບທາງເນາະ. ແມ່ນ ທັບທາງບໍ່ເປັນຫຍັງ ຍັງອອກໄດ້ຢູ່ ແຕ່ວ່າເວລາເຮົາເຂົ້າໄປນະ ມັນສ່ຽງຢູ່ໃນ ທັບຄົນນີ້ບໍ່? ແມ່ນ ເຂົ້າໄປຕັບ ໄປປັບ ໄປປ້ຳຢູ່ໃນໄລຍະມັນສ່ຽງ ມັນມີອັນງ່າໄມ້ງ່າຫຍັງ ເຮົາບໍ່ເຫັນ ມັນຕົກລົງມາຢ້ານຫັ້ນນະ. ກັບສຽງຈັກສຽງຫຍັງເຮົາບໍ່ໄດ້ຍິນ. ເວລາເຮົາປ້ຳ ທາງມັນເຂົ້າຍາກເນາະ. ແມ່ນ ແຕ່ວ່າເລື່ອງເອົາລົງໄດ້ ເອົາລົງໄດ້ຢູ່ເນາະ ແຕ່ວ່າ ແຕ່ກໍຕ້ອງຊຽນໜ້ອຍໜຶ່ງນະພີ່ນ້ອງເນາະ. ແມ່ນ ຕ້ອງລະມັດລະວັງ ບໍ່ປະໝາດນະເນາະ. ແມ່ນ ປະໝາດກໍແມ່ນເຖິງຊີວິດແລ້ວນີ້ພີ່ນ້ອງເນາະ. ແມ່ນ ໂຕຕັດລົງນີ້ບໍ່ແມ່ນເຈົ້າບໍ່ລົງ? ບໍ່ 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 ອີກຜູ້ໜຶ່ງບໍ່? ອີກຄົນໜຶ່ງບໍ່? ຜູ້ໜຶ່ງຢູ່ເບື້ອງນັ້ນ. ຖ້າເບິ່ງເກົ່າ ຖ້າລາວມາປ້ຳ ລາວກໍບໍ່ມາປ້ຳ ຫຼືວ່າລາວບໍ່ກ້າປ້ຳ ລາວເຮັດ ລາວທັບຈັ່ງຊີ້ ລາວບໍ່ກ້າມາປ້ຳກໍບໍ່ຮູ້ຄືກັນ. ແຕ່ວ່າໂຕຜູ້ໃຫ້ ໂຕໃຫ້ເງິນ 500,000 ໃຫ້ລາວນະ. ນັ້ນລະມາປ້ຳ ປ້ຳ ມີແຕ່ມາຊອຍມາເລື່ອຍໄມ້ຊະນິດ. ຈ້າ ຈ້າ ພີ່ນ້ອງເອີຍເນາະ ອັນຕະລາຍເດ້ພີ່ນ້ອງເອີຍ ເລື່ອງໄມ້ເລື່ອງຕອກ ບໍ່ຍາວແຮງຢ້ານຊ້ຳພີ່ນ້ອງເອີຍເນາະ. ຄືຢູ່ບ້ານເຮົານີ້ໄລ່ຖ່ານຫຼາຍເຕີບເດ້ນີ້. ແມ່ນ ເຜົາຖ່ານນີ້ ເຂດອັນນັ້ນດິນທົ່ງເຂົາມັກເຮັດຖ່ານ. ແມ່ນ ຈັ່ງຊີ້ໄມ້ແຮງດີ. ແມ່ນໆ ນີ້ ບ້ານເຈົ້າມີແຕ່ໃຊ້ຟືນເນາະ. ແມ່ນ ຍັງບໍ່ມີຄົນເຜົາຖ່ານເຜົາຫຍັງເນາະ. ແມ່ນ ໆ ບ້ານເຮົາ ໄມ້ດີ ເຜົາຂາຍສອບລະຫ້າ ໄມ້ໂຕນີ້ມັນເປັນແກ່ນເປັນຖ່ານດີ. ແມ່ນ ນານ ວ່າຊັ້ນ ເຮົາໄດ້ຖ່ານແບບເຮົາຈະເຮັດເປັນຖ່ານນີ້ ເຮົາດັງໄຟມັນນານ ມັນເຫິງ ມັນໃຊ້ເຫິງ. ປີກປາກມັນນີ້ໄດ້ເບິດເດ້ນີ້. ອັນພວກປີກພວກຫຍັງນີ້. ແມ່ນໆ ອັນນີ້ເປັນເຜົາຖ່ານ ໂອ້ຍ ຂາຍໄດ້ລາຄາຄືຫຍັງນີ້ວະ. ຢູ່ພີ້ເພິ່ນບໍ່ໄດ້ຊື້ບໍ່ຖ່ານ? ມັນຂາຍບໍ່ເປັນລາຄາບໍ່? ຊື້ຄືກັນ ສ່ວນຫຼາຍຈະຊື້ເອົາ ແຕ່ເຂົາເຈົ້າບໍ່ໄດ້ເຮັດຊັ້ນ. ອໍ ສ່ວນຫຼາຍບໍ່ເຮັດຕິ? ແມ່ນ. ບໍ່ເຄີຍເຮັດແນ່ຈັກ ທາງບ້ານເຮົານີ້ ຫ້ວຍ ຊິວ່າໄດ້ນີ້ ຍຶດອັນອາຊີບຖ່ານເປັນຫຼັກກໍໄດ້ທາງບ້ານນະ. ບໍ່ ແມ່ນໄດ້ເງິນດີເດ້ ມັນຫາກບໍ່ມີໄມ້. ແມ່ນ ໄມ້ມັນໃຫຍ່ບໍ່ທັນນະ ເນາະ ຈະບໍ່ເອົາລົດມາເອົາຊຸມນີ້ ປໍ ໄກເດ້ ມາເອົາໄມ້ມາເຜົາຢູ່ພີ້ບໍ່ດີກວ່າບໍ່? ໄປຊະ ເຮົາບໍ່ລົບກວນອ້າຍເດີ. ໂດຍ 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 ເຮົາອອກໄປປະກ່ອນເດີຊະເດີ. ໂດຍ ໂດຍ ດຽວໄປເບິ່ງ ດຽວໄປແຈກເຄື່ອງແຈກຂອງຊ່ວຍເພິ່ນກ່ອນເນາະ. ໂດຍ ໂດຍ ເອົາ ໂຊກດີ ໂດຍ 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 ສູ້ໆເນາະ. ໄມ້ແປ້ນລາວພີ່ນ້ອງເນາະ ແຕ່ວ່າບໍ່ໃຫຍ່ເນາະພີ່ນ້ອງ ໄມ້ແປ້ນນ້ອຍໆເນາະ. ໄມ້ແປ້ນນີ້ເທົ່າໃດນີ້ ຖາມໜ້ອຍໜຶ່ງກ່ອນ. ອັນມັນຈັກເຊັນນີ້? ອັນ ໂຕເດ 40 40 ປາຍ ແຕ່ວ່າກະວ່າຄາດຄະເນໂຕເທິງໂຕບໍ່ງາມ ເຮົາຊິໄດ້ຄັດອອກປະມານ ບໍ່ ມານີ້ນະ ມານີ້ມັນຈັກ ໂອ້ ອັນນີ້ບໍ່? ແມ່ນຄືນ້ອຍແທ້. ໜ້າ 20 ກໍມີ ໜ້າ 20 ກໍມີ 17 ກໍມີ. ເພາະວ່າໄມ້ມັນບໍ່ສະເໝີກັນ ບັດນີ້ຄັນເຮົາຊິເຮັດສະເໝີກັນ ໄມ້ບໍ່ສະເໝີກັນ ສະແດງວ່າເຮົາໄດ້ປູໄດ້ແອມ ເຈົ້າຂອງລາວບໍ່ພໍໃຈວ່າຊັ້ນຊະ. ກໍເລີຍບໍ່ສະເໝີກັນ. ໂດຍໆ ໄປຊະອ້າຍເດີ ຂອບໃຈຫຼາຍໆເດີ. ໂດຍໆ ໄປໆໆ ພີ່ນ້ອງເອີຍ. ເຄ ສະ ພີ່ນ້ອງເອີຍເນາະ ບໍ່ລົບກວນເພິ່ນເຮັດວຽກເຮັດງານເນາະ ສຽງມັນດັງ ພີ່ນ້ອງເອີຍເນາະ ສຽງເພິ່ນຜ່າຈັກຜ່າໄມ້ຜ່າຕອກເນາະ ພີ່ນ້ອງເນາະ ກະດັງ ເປັນເລື່ອງປົກກະຕິຫັ້ນແຫຼະເນາະ ພີ່ນ້ອງເອີຍ ເພິ່ນເຮັດວຽກເຮັດງານເນາະ. ທາງມາຍາເອງກໍຊິໄດ້ຂໍຈົບຄລິບ ປິດຄລິບພຽງເທົ່ານີ້ກ່ອນເນາະ. ຂອບຄຸນ ຂອບຄຸນຫຼາຍໆເນາະ ວ່າຊິມາຖາມເລື່ອງໂສ້ລາວຫັ້ນແຫຼະພີ່ນ້ອງເອີຍ ແຕ່ວ່າທາງບ່າວນົງຈ່າຍເປັນທີ່ຮຽບຮ້ອຍແລ້ວ ກໍເອົາໄວ້ຈ່າຍແນວອື່ນພີ່ນ້ອງເນາະ. ເພາະວ່າຍັງຫຼາຍພີ່ນ້ອງເອີຍເນາະ ຍັງໃຊ້ອັນນັ້ນຫຼາຍຢ່າງຢູ່ ສຳລັບເຮືອນຊານຂອງນ້ອງສາລີພີ່ນ້ອງເອີຍເນາະ. ສຳລັບແບບນີ້ຄລິບບ່າວຍາວກໍຕ້ອງຂໍຂອບຄຸນຂອບຄຸນເບິດຄູ່ສູ່ທຸກຄົນເນາະ. ແລ້ວກໍບ່າວຍາວເວົ້າເລື່ອງໂທລະສັບໜ້ອຍໜຶ່ງພີ່ນ້ອງເນາະ ພໍ່ແມ່ພີ່ນ້ອງ FC ວ່າຊື້ໂລດເດີວ່າຊັ້ນເນາະ. ກະດຽວເດີພີ່ນ້ອງເດີ ໃຈເຢັນໆເດີເນາະ. ອັນເລື່ອງຊື້ນະ ບ່າວຍາວຊື້ແນ່ນອນພີ່ນ້ອງເອີຍ ກໍຄືບ່າວຍາວບອກຫັ້ນແຫຼະ ຂໍປຶກສາກ່ອນພີ່ນ້ອງເນາະ ປຶກສາໝູ່ຄູ່ກ່ອນເນາະ. ເລື່ອງຊື້ນະຊື້ແນ່ນອນ ບໍ່ໄດ້ວ່າບໍ່ຊື້ດອກພີ່ນ້ອງເອີຍເນາະ. ບ່າວຍາວກໍບໍ່ຢາກຕັດສິນໃຈຄົນດຽວເນາະ ເພາະວ່າມັນເປັນຫຍັງມາກະ ໂອ້ ຄືບໍ່ປຶກສາທີມງານວ່າຊັ້ນພີ່ນ້ອງເນາະ. ເພິ່ນກະຊິຜິດເພິ່ນອີກພີ່ນ້ອງເນາະ. ເອົາ ສຳລັບຄລິບນີ້ກະໄປແລ້ວພີ່ນ້ອງ ຂອບຄຸນ ຂອບຄຸນທາງພະອາຈານ ແລະ ທາງໄອດອລຫຼາຍເນາະ ທີ່ໄວ້ວາງໃຈໃຫ້ທາງບ່າວຍາວເປັນສະພານບຸນໃຫ້ທາງລາວໃຕ້ໃນຮອບນີ້ເນາະ. ຂອບຄຸນ ຂອບຄຸນຫຼາຍ ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ. ຂອບຄຸນ ຂອບຄຸນທາງ FC ແລະ ຜູ້ໃຫຍ່ໃຈດີທຸກໆທ່ານທີ່ເຂົ້າມາຕິດຕາມ ແລະ ຮັບຊົມຄລິບຂອງບ່າວຍາວຄືເກົ່າຄືເດີມ. ໄປແລ້ວພີ່ນ້ອງເນາະ ສະບາຍດີເນາະ.